ສະບາຍດີທຸກຄົນ ມາເຈີກັນອີກແລ້ວກັບສາວລາວໃນຝຣັ່ງເສດທຸກຄົນ. ຕອນນີ້ກໍຍັງຢູ່ໃນຫຼວງພະບາງຄືເກົ່າ. ມື້ນີ້ສາວຕິກມີໂອກາດຊິມາເຮັດຄລິບມາເວົ້າໃຫ້ທຸກຄົນຟັງຫັ້ນແຫຼະ. ສາວຕິກກັນເລື່ອງທີ່ອັນຖືກແມ່ຄ້າໂກງແບບໜ້າດ້ານໆ ໜ້າຖືກຄົນໜ້າເລືອດແບບ ທຸກຄົນບອກກ່ອນວ່າຄລິບນີ້ສາວຕິກມາເຮັດບໍ່ໄດ້ໂຈມຕີປະເທດລາວ ເພາະວ່າປະເທດລາວມັນກໍມີຫຼາຍຄົນ ທຸກຄົນ ກໍທຸກປະເທດຫັ້ນແຫຼະ ມີຄົນດີແລະຄົນບໍ່ດີ. ແຕ່ວ່າສິ່ງທີ່ສາວຕິກຢາກມາເວົ້ານີ້ກໍຄືວ່າເວົ້າຫຼາຍເທື່ອແລ້ວ ເວົ້າທຸກຄລິບແລ້ວ ແຕ່ມັນເຫຼືອໃຈ ຄລິບນີ້ກໍເລີຍຢາກມາເຮັດຄລິບວິດີໂອເວົ້າລະບາຍ ເພາະວ່າມີໂອກາດດີແລ້ວ ຢູ່ໃນຫ້ອງລູກ ອັນຜົວເອົາລູກໄປຫຼິ້ນລຸ່ມ ມັນກໍເລີຍບໍ່ສຽງດັງ. ຢູ່ນອກກໍມີ ແຕ່ວ່າມັນຢູ່ນອກສຽງລົດ ແລ້ວກໍແດດຮ້ອນ ສາວຕິກເລີຍນັ່ງຢູ່ໃນຫ້ອງແອເຮັດຄລິບສະບາຍແລ້ວ. ກໍຄືອີກ 2 ມື້ສາວຕິກກໍຊິໄປວຽງຈັນແລ້ວທຸກຄົນ ນັບຖອຍຫຼັງ 1 ອາທິດກໍຊິກັບຝຣັ່ງເສດແລ້ວ. ກໍຄືມື້ນີ້ຊິມາເວົ້າເລື່ອງຄືເກົ່າ ເລື່ອງໝູປີ້ງຫັ້ນແຫຼະ ເລື່ອງແບບຖືກແມ່ຄ້າແບບໜ້າເລືອດຈັ່ງຊີ້ນະ ໜ້າເລືອດເຫຼືອເກີນແຫຼະລູກ ຄືວ່າແມ່ນບໍ່? ກໍມື້ນັ້ນສາວຕິກໄປຊື້ໝູປີ້ງ ມັນເລື່ອງມາຈາກໝູປີ້ງນີ້ແຫຼະ ໝູປີ້ງໃຫ້ຜົວ ມື້ທຳອິດໄມ້ 15,000 ກີບ ໂອເຄ ເອົາຫ້າໄມ້ 75,000 ກີບ ຈັ່ງຊີ້ລະ ເອົາອັນເຂົ້າໜຽວແດ່ 15,000 ກີບ ກໍເວົ້າກັນໄປ. ເອົາມື້ທຳອິດກໍໂອເຄ ບໍ່ມີບັນຫາ. ມື້ທີສອງ ສາວຕິກກໍມາຊື້ອີກ ມາຊື້ອີກ ແຕ່ເປັນຊື້ອັນ ສາວຕິກອັນ ໜ້າຈະເອົາປະມານສອງສາມໄມ້ບໍ ສອງສາມໄມ້ຫັ້ນແຫຼະ ແຕ່ບໍ່ເອົາຫຼາຍ ສາວຕິກກໍສັ່ງວ່າເອົາໄປ ສາວຕິກເວົ້າເອົາເລີຍ ເວົ້າເອົາເລີຍລະ ເວົ້າແບບບໍ່ໃຫ້ເຂົາມີເວລາອັນຄິດວ່າຊັ້ນຊະ. ສາວຕິກເວົ້າຊີ້ ໂອເຄ ເອົາອັນ ເອົາໝູປີ້ງຫັ້ນ ອັນ ເອົາໝູປີ້ງປະມານສາມໄມ້ ລະອັນ ເອົາເຂົ້າໃສ່ກັນໃຫ້ມັນເປັນ 50 ສາວຕິກເວົ້າຊີ້ນະ. ອັນນີ້ມື້ທີສອງກໍແລ້ວໄປ. ແລ້ວບັດນີ້ມື້ທີສາມ ມື້ທີສາມສາວຕິກຍ່າງມາ ສາວຕິກເຈີຮ້ານໜຶ່ງ ຮ້ານອີກຮ້ານໜຶ່ງຂາຍໄມ້ລະ 8,000 ກີບ. ສາວຕິກກໍດີໃຈ ຄິດແບບວ່າ ຄິດວ່າເຈີຮ້ານອັນດີແລ້ວຊີ້ນະ ສາວຕິກກໍດີໃຈ ຄິດວ່າຊິບໍ່ປ່ຽນແລ້ວ. ສາວຕິກກໍຊື້ 8,000 ກີບ ສາວຕິກຊື້ຫ້າໄມ້ ເພາະວ່າຜົວສາວຕິກມັກກິນເຂົ້າໝູປີ້ງ ເຂົ້າໝູປີ້ງ ມັນບໍ່ໝູປີ້ງ ມັນໃສ່ກະທິທຸກຄົນເອີ. ສາວຕິກກໍຊື້ຫ້າໄມ້ ຫ້າໄມ້ 40,000 ກີບ ແລ້ວກໍເຂົ້າໜຽວ 20,000 ກີບ ເສຍສາວຊິສັ່ງເອົາຊິງ່າຍກໍ ຮ້ານນີ້ໃຈດີ ຮ້ານນີ້ບໍ່ມີບັນຫາ 8,000 ກີບກໍຄືວ່າເໝາະສົມ ເໝາະສົມຢູ່ທຸກຄົນ. ໝູປີ້ງກໍສາມ ສີ່ນີ້ ສາມອັນ ສາມນິ້ວເຮົານີ້ນະ ສາມອັນນີ້ນະ ມັນຊິໃຫຍ່ຈັ່ງໃດ. ແລ້ວບັດນີ້ໂອເຄ ກໍໂອເຄ ບໍ່ມີບັນຫາ ກໍແລ້ວກັນໄປ ກໍຊື້. ແລ້ວບັດນີ້ມື້ທີສີ່ມາ ມື້ທີສີ່ມາ ອັນນີ້ສາວຕິກຈື່ດີ ເພາະມັນຢູ່ໃນຫົວ ມື້ທີໜຶ່ງ ທີສອງ ທີສາມ ທີສີ່ ສາວຕິກຈື່ດີ ເພາະວ່າມັນຢູ່ໃນຫົວ ມັນເປັນເລື່ອງທີ່ແບບເປັນຕາເຫຼືອໃຈຈັ່ງຊີ້ນະທຸກຄົນ. ແລ້ວບັດນີ້ມື້ທີສີ່ມາ ສາວຕິກກໍຊິຄິດວ່າຊິມາຊື້ຢູ່ຮ້ານເກົ່າຫັ້ນແຫຼະ ຄິດວ່າບໍ່ມີບັນຫາຫຍັງ ຄິດວ່າລາວຊິເປີດຄືເກົ່າ ແຕ່ມາແລ້ວລາວບໍ່ເປີດ ລາວປິດ ລະສາວຕິກລະຈຳເປັນໄດ້ໄປຊື້ ໂອເຄ ບໍ່ເປັນຫຍັງ ຊິໄປຊື້ຢູ່ຮ້ານໄມ້ລະອັນ ໄມ້ລະ 15,000 ກີບພຸ້ນແຫຼະອີກ ວ່າຊີ້ແນ່ ໄມ້ລະ 15,000 ກີບອີກ ເອົາໄປ. ບັດນີ້ສາວຕິກກໍບອກວ່າ ກໍເວົ້າດີລະ ສະບາຍດີ ອັນ ເອົາໝູປີ້ງໃຫ້ແດ່ຫ້າໄມ້ ສາວຕິກກໍໃຫ້ຊີ້ລະ ລາວກໍຈັບອັນໝູປີ້ງໃສ່ຖົງສາວຕິກ ສາວຕິກກໍຈົກເງິນຂຶ້ນມາ ແລ້ວສາວຕິກກຳລັງອັນຈົກເງິນຂຶ້ນມາ ສາວຕິກກຳລັງຊິເປີດປາກເອົາເຂົ້າໜຽວຊີ້ລາວລະ ສາວຕິກເຮັດຊີ້ ອັນ ເອົາເງິນໃບແສນຍື່ນໃຫ້ລາວ ລາວກໍຍື່ນໄປ ລາວ ສາວຕິກກຳລັງຊິເປີດປາກ ເອົາເຂົ້າໜຽວ 20,000 ກີບ ລາວວ່າ 100,000 ລາວເວົ້າຊີ້. ສາວຕິກຍັງບໍ່ໄດ້ເວົ້າສຸດເທື່ອວ່າຂໍເຂົ້າໜຽວ ສາວຕິກວ່າຊິຊື້ເຂົ້າໜຽວລວມກັນໝົດເງິນຫັ້ນ ໃບແສນ ລາວວ່າ 100,000 ສາວຕິກ ຮະ ໝູປີ້ງນີ້ນະ 100,000 ລາວ ສາວຕິກວ່າ ໂອເຄ ລາວ ສາວຕິກຖິ້ມເງິນນະ ຖິ້ມເລີຍນະ ສາວຕິກກໍບໍ່ແມ່ນຖິ້ມຂະໜາດ ບໍ່ເຖິງຂະໜາດວ່າຖິ້ມ ສາວຕິກເອົາຊີ້ ລາວບໍ່ທັນຈັບ ລາວສາວຕິກຊີ້ ລາວສາວຕິກກໍໄປລະ ສາວຕິກບໍ່ຫຼຽວເບິ່ງໜ້າເລີຍ ສາວຕິກກໍໄປເລີຍ ໂອເຄ ແບບປະຊົດໄດ້ໜ້ອຍໜຶ່ງວ່າຊັ້ນຊະ ເພາະພິລຶກພິໂຫຼທຸກຄົນ. ລາວ ສາວຕິກບໍ່ເຊື່ອວ່າລາວບໍ່ຈື່ໜ້າສາວຕິກ ວ່າສາວຕິກກໍມາຊື້ກັບລາວສອງສາມມື້ລະຊີ້ ມື້ລະໄມ້ລະ 25,000 ກີບ ຂຶ້ນບັກໄວໆ. ຫັ້ນແຫຼະ ລະຕັ້ງແຕ່ນັ້ນມາສາວຕິກບໍ່ໄປຢຽບ ສາວຕິກຍ່າງກາຍ ສາວຕິກກໍເວົ້າປະຊົດ ບາງທີກໍລົມຜົວ ເວົ້າພາສາລາວສຽງດັງປະຊົດ ບາງທີກໍເວົ້າຊີ້ ໂອ້ຍ ກໍອັນນີ້ເປັນຫ້າມື້ສຸດທ້າຍແລ້ວ ກໍຊິມື້ສຸດທ້າຍແລ້ວ ຊິເສຍເງິນ ອັນແບບອັນໜ້າເລືອດ ສາວຕິກຍ່າງກາຍ ສາວຕິກເວົ້າຈັ່ງຊັ້ນແຫຼະ ສາວຕິກລົມຜົວ ແຕ່ອັນ ລົມຜົວ ແຕ່ຄວາມຈິງບໍ່ແມ່ນລົມຜົວ ເພາະຜົວບໍ່ເຂົ້າໃຈຄຳວ່າໜ້າເລືອດ ສາວຕິກເວົ້າປະຊົດ ແລ້ວແຕ່ເວົ້າ ເວົ້າແບບບໍ່ເບິ່ງໜ້າ ແບບຍ່າງກາຍ ແລ້ວກໍໜ້າເລືອດຈັ່ງຊີ້ນະ ເວົ້າໄປແລ້ວມັນມຶນ ມັນເຫຼືອໃຈ ເພາະວ່າຊ່ວງນັ້ນສາວຕິກພັກຢູ່ແຄມຂອງ ເພາະວ່າພັກຢູ່ແຄມຂອງ ແລ້ວສາວຕິກແບບຍ່າງກາຍໄປກາຍມາ ເປັນທາງຍ່າງຂອງສາວຕິກ 1 ອາທິດ ໃນອັນທີ່ສາວຕິກຢູ່ໂຮງແຮມອັນຕິດກັບແຄມຂອງ ເປັນບ່ອນຕະຫຼາດເຊົ້າຫັ້ນ ເປັນບ່ອນຍ່າງຂອງສາວຕິກວ່າຊັ້ນຊະ. ສາວຕິກຕື່ນທຸກມື້ ສາວຕິກກໍຕ້ອງມາກິນເຂົ້າປຽກ ມັນມີຮ້ານປະຈຳທີ່ສາວຕິກກິນທຸກມື້ລະເດ້ເຂົ້າປຽກ. ອັນນີ້ກໍຄືແຄ່ອາຫານແລງ ເພາະວ່າມັນມີອັນລູກກັບຜົວສາວຕິກລະກິນຫຍັງ ລູກຊາຍກໍມີແຕ່ກິນອັນເຂົ້າໜຽວກັບຊີ້ນສະຫວັນ ຜົວກໍໂອເຄ ໝູປີ້ງ ບາງມື້ລາວກໍກິນເຝີໄດ້ໜ້ອຍໜຶ່ງ ລາວເລີ່ມກິນເຝີ ລາວໄດ້ຮຽນກິນເຝີ ມື້ທຳອິດກໍຄືໄປຢູ່ບ້ານສາວຕິກກິນເຝີ ຫັ້ນແຫຼະ ກໍຫັ້ນແຫຼະ ຮຽນໄປ ຢູ່ນຳກັນຊິຮອດ 10 ປີແລ້ວ ຍັງຫາກໍຮຽນກິນອາຫານລາວ ຫັ້ນແຫຼະທຸກຄົນ ເຫຼືອໃຈເຫຼືອເກີນ ເຫຼືອໃຈພິລຶກພິໂຫຼ. ແລ້ວບັດນີ້ກໍເລື່ອງອີກເລື່ອງໜຶ່ງກໍເປັນຜົວຂອງສາວຕິກ ກໍຄືຢູ່ຫຼວງພະບາງ ຢູ່ອັນແຄມຂອງ ສາວຕິກຊິມີຮ້ານແບບອັນ ສາວຕິກຊິເອີ້ນວ່ານ້ອງຮັກ ແບບຮັກກັນແບບຊີ້ນະ ຮັກກັນເປັນນ້ອງເປັນເອື້ອຍກັນຊີ້ນະ. ເປັນອັນຫົວໜ້າເກົ່າຂອງສາວຕິກ ແລະ ຕອນນັ້ນທີ່ສາວຕິກເຮັດວຽກຢູ່ຮ້ານກາເຟ ກໍນີ້ແຫຼະເປັນຮ້ານເກົ່າທີ່ສາວຕິກເຮັດ. ຕອນນັ້ນມັນຊື່ວ່ານ້ຳຂອງກາເຟ ແຕ່ຊຸມື້ນີ້ຊື່ວ່າ PK ເບເກີຣີ. ຖ້າຜູ້ໃດຜ່ານມາຫຼວງພະບາງກໍມາກິນໄດ້ທຸກຄົນ ມີອາຫານເຊົ້າແບບອາຫານເຊົ້າ American breakfast ຈັ່ງຊີ້ນີ້ມາກິນ. ຖ້າຜູ້ໃດມີຜົວຝຣັ່ງມາເລີຍ ຢູ່ແຄມຂອງ ຢູ່ບ່ອນອັນຂ້າມບັກຫັ້ນແຫຼະ ເປັນ PK ເບເກີຣີ ເປັນອາຫານເຊົ້າ ມີຄົບສູດ ມີທຸກຢ່າງ ເປັນອາຫານເຊົ້າຝຣັ່ງ. ແລ້ວກໍຕອນສາຍກໍມີຕຳ ມີທຸກຢ່າງຫັ້ນລະ. ອັນນີ້ເປັນຮ້ານ ເປັນຫົວໜ້າເກົ່າຂອງສາວຕິກ ຕອນທີ່ສາວຕິກເຮັດວຽກກັບລາວວ່າຊັ້ນຊະ. ລາວທຸກໆເຊົ້າເຄວິນລາວກໍຊິໄປກິນ ຊຸມື້ນີ້ທຸກໆເຊົ້າເຄວິນລາວກໍຊິໄປກິນກາເຟຢູ່ຮ້ານອັນນ້ອງນີ້ແຫຼະ. ແລ້ວບັດນີ້ລະມັນລະມີຢູ່ກົງກັນຂ້າມ ລະຢູ່ກົງກັນຂ້າມຟາກອັນທາງເທິງ ຮ້ານອັນ ຮ້ານຫົວໜ້າເກົ່າສາວຕິກລະ ມັນຢູ່ອັນຕິດແຄມຂອງ ແລ້ວອັນຮ້ານຂາຍຢາສູບມັນຢູ່ທາງເທິງຟາກທາງວ່າຊັ້ນຊະ. ເຄວິນລາວກໍຊິໄປຊື້ຢາສູບ ໂອເຄ ມື້ທຳອິດ ອັນນີ້ບໍ່ແມ່ນເກີດຈາກອັນ ບໍ່ແມ່ນສາວຕິກບໍ່ໄດ້ອັນປະສົບພົບພໍ້ ບໍ່ໄດ້ຟັງເອງ ແຕ່ວ່າເປັນຜົວສາວຕິກມາເວົ້າໃຫ້ຟັງ ມາເວົ້າໃຫ້ຟັງ. ກໍຄືມື້ທຳອິດເຄວິນໄປຊື້ ໂອເຄ ມື້ຊອງລະ 55,000 ກີບ ຢາສູບ ບໍ່ຮູ້ ສາວຕິກບໍ່ຮູ້ຊື່ ແຕ່ເປັນຢາສູບທີ່ເຄວິນສູບ. ມື້ທຳອິດເຄວິນຊື້ຊອງລະ 55,000 ກີບ ໂອເຄ ມື້ທີສອງໄປຊື້ອີກ ຊອງລະ 60 ຊອງລະ 60 ແລ້ວມື້ທີສາມໄປຊື້ຊອງລະ 65 ແລ້ວເຄວິນກໍເລີຍເຫຼືອໃຈຫາຍ. ເຄວິນເວົ້າພາສາຝຣັ່ງເສດວ່າ connasse ແບບພາສາມັນບໍ່ມ່ວນວ່າຊັ້ນ ພາສາຝຣັ່ງເສດເຂົາວ່າ connasse ມັນບໍ່ມ່ວນ ກໍຄືບໍ່ມ່ວນ ແບບນິໄສບໍ່ດີ ເປັນຜູ້ຍິງນິໄສບໍ່ດີ. ແຕ່ສາວຕິກແບບໄດ້ເວົ້າ ແຕ່ຜູ້ໃດແປເອົາເອງ ແຕ່ຜູ້ໃດອັນເວົ້າພາສາຝຣັ່ງເສດ ຫຼືວ່າຢູ່ຝຣັ່ງເສດໜ້າຈະເຂົ້າໃຈດອກຄຳນີ້ ກໍຄືມັນເປັນຄຳເວົ້າບໍ່ດີກ່ຽວກັບຜູ້ຍິງຈັ່ງຊີ້ນະ. ມັນມີຫຼາຍຄຳ ແຕ່ເຄວິນລອງເວົ້າຄຳນີ້ ເຄວິນກໍເລີຍຊິບໍ່ກັບໄປແລ້ວ. ເຄວິນກໍເລີຍວ່າຈົ່ມສູ່ຟັງວ່າ ລາວບໍ່ມັກຝຣັ່ງ ໜ້າບໍ່ຮັບແຂກຈັກດີຊີ້ ລາວບໍ່ຍິ້ມບໍ່ແຍ້ມຊີ້ນະ. ແລ້ວລາວກໍເລີຍເລືອກຈະບໍ່ໄປຊື້ ລາວກໍເລີຍມາເວົ້າໃຫ້ສາວຕິກຟັງ ຊື່ກໍພິລຶກພິໂລ. ທຳອິດສາວຕິກກໍບໍ່ເຊື່ອຢູ່ ແລ້ວມື້ນັ້ນລາວພາກັນໄປສະຫົວລູກຢູ່ຫັ້ນ ແລ້ວເຄວິນລາວໄປຖາມ ໄປຖາມອີກ ແລ້ວວ່າແມ່ນແລ້ວ ລາຄາບໍ່ຄືກັນ. ເພາະວ່າເຄວິນລາວຖາມ ເອົ້າ ເຄວິນວ່າ ເອົ້າ ມື້ນັ້ນມື້ວານນີ້ຂ້ອຍກໍມາຊື້ກັບເຈົ້າ ທີ່ລາວເຮັດໜ້າບໍ່ ເຮັດຄືແບບ ກໍຄືເວົ້າທຸກຄົນ ເວົ້າງ່າຍໆ ໂກງກັນແບບໜ້າດ້ານໆນີ້ແຫຼະ. ອັນນີ້ສາວຕິກຄືວ່າແຫຼະ ເປັນຄົນລາວຄືກັນນີ້ແຫຼະ ແຕ່ສາວຕິກມາເວົ້າຈັ່ງຊີ້ທຸກຄົນ ແບບມັນກໍໜ້າຈະເປີດອັນນີ້ ສາວຕິກເຊື່ອວ່າມີຄົນລາວອັນຫຼາຍເປີເຊັນ ຫຼາຍເປີເຊັນ ຫຼາຍສິບເປີເຊັນ ຫຼາຍສິບເປີເຊັນທີ່ open mind ທີ່ເປີດຫົວ ທຸກຄົນ ບໍ່ແມ່ນວ່າ ໂອເຄ ເຫັນຕ່າງປະເທດມາແລ້ວຊິໂກງລາຄາເຂົາ ມັນບໍ່ໄດ້ ມັນເສຍຊື່ສຽງປະເທດລາວຊັ້ນຊະ. ສາວຕິກບໍ່ໄດ້ມາໂຈມຕີປະເທດລາວ ສາວຕິກມາໂຈມຕີຄົນລາວບາງຄົນທີ່ໜ້າເລືອດ ໜ້າເລືອດຫັ້ນແຫຼະທຸກຄົນ. ພິລຶກພິໂລ ພິລຶກ. ອັນນີ້ເປັນເລື່ອງທີສອງແມ່ນບໍ່? ແລ້ວບັດນີ້ເລື່ອງທີສາມ ເກີດຂຶ້ນມື້ວານນີ້ ເພາະວ່າສາວຕິກມາຢູ່ໂຮງແຮມນີ້ ກໍມື້ນີ້ກໍເປັນມື້ທີສີ່ແລ້ວບໍ? ທີສີ່ ທີສີ່ແລ້ວເດ້ ເພາະວ່າອີກສາມມື້ສາວຕິກກໍຊິໄປ ທີສີ່ແລ້ວ. ກໍຄືອັນ ຮ້ານຢູ່ຂ້າງໆໂຮງແຮມນີ້ລະ ສາວຕິກລະໄປເອົາລູກລະ ສາວຕິກລະ ມື້ລະສອງສາມເທື່ອ ລູກຂອງສາວຕິກກາຍໄປຊື້ກະແລັມ ກາຍມາຊື້ກະແລັມ ກາຍໄປຊື້ກະແລັມ ທຸກມື້ ມື້ລະປະມານ ກະແລັມມັນກໍປະມານ 45,000 ຫຼື 50 ເພາະວ່າມັນປ່ຽນທຸກມື້ ອັນຖືກສຸດກໍອັນລະ 20,000 ກີບ. ແລ້ວວັນນີ້ລະ ອັນ ມື້ວານນີ້ ສາວຕິກລະໄປ ອັນ ໄປຄົນດຽວ ຍ່າງໄປຄົນດຽວ ສາວຕິກບໍ່ເອົາລູກໄປນຳ ແລ້ວສາວຕິກລະໄປຊື້ນົມ ນົມມັນ ສາວຕິກ ມື້ນັ້ນສາວຕິກກໍຊື້ກັບຜົວລາວ ຊື້ກັບຜົວລາວ ແລ້ວອັນ ສາວຕິກໄປເອົານົມຊັອກໂກແລັດ ສາວຕິກຖາມວ່າ ອັນນີ້ລາຄາເທົ່າໃດ? ແລ້ວລະຂຶ້ນລາຄາ ປົກກະຕິສາວຕິກຊື້ອັນ 36,000 ແບບນົມອັນ ນົມອີ່ຫຍັງວະ ດີໜ້ານັ້ນນະ ລົດຊັອກໂກແລັດ ດີໜ້າ ມັນມີສີ່ອັນ ສີ່ປ່ອງ ມັນວ່າສີ່ກະປ໋ອງນົມ. ປົກກະຕິສາວຕິກຊິຊື້ປະມານ ສາວຕິກຈື່ 36 ວ່າຊີ້ ລຸ້ນ 36,000 ກີບ ມື້ວານນີ້ລາວ 56,000 ກີບ ສາວຕິກ ເອົ້າ ສາວຕິກເວົ້າວ່າ ມື້ນັ້ນສາວຕິກ ມື້ນັ້ນກໍດຽວຊື້ຄືອັນ 36 ບໍ່ແມ່ນລະວ່າ ບໍ່ແມ່ນ 56,000 ກີບ ຜິດຕິບໍ? ລາວລະເວົ້າຊີ້ ແລ້ວສາວຕິກວ່າ ອໍ ໂອເຄ ສາວຕິກກໍຈ່າຍເງິນໄປ ຈ່າຍເງິນໄປລຽບຮ້ອຍ ແລ້ວບັດນີ້ສາວຕິກລະກັບມາຫ້ອງ ກັບມາຫ້ອງແລ້ວມັນຢູ່ໃນຕູ້ເຢັນແຫຼະທຸກຄົນ ມັນມີອັນ ຢູ່ໃນຕູ້ເຢັນມັນມີອັນ ມີຖົງຢາງນົມເກົ່າ ຖົງຢາງນົມເກົ່າ ແລ້ວມັນລະຂຽນວ່າ 36 ສາວຕິກ ອ້າວ ໄປຕົວະກັນແລ້ວ ແລ້ວບັດນີ້ ມື້ເຊົ້ານີ້ ມື້ເຊົ້າສາວຕິກເອົາລູກໄປກິນອັນນັ້ນລະ ກິນເຂົ້າປຽກຢູ່ຫັ້ນໃກ້ໆ ສາວຕິກຍ່າງກາຍລູກລາວ ສາວຕິກລາວອັນ ລູກກໍຄືວ່າຈໍຊິຊື້ກະແລັມ ປົກກະຕິສາວຕິກຕ້ອງຊື້ກະແລັມ ແລ້ວລາວກໍຍ່າງກັນ ລາວ ປົກກະຕິລາວເຫັນສາວຕິກກັບລູກຍ່າງກາຍ ລາວຕ້ອງມາ ເພາະວ່າຫົວຊິໄດ້ຂາຍກະແລັມ ແລ້ວມື້ເຊົ້າສາວຕິກກໍເລີຍປະຊົດໜ້ອຍໜຶ່ງ ລູກສາວຕິກແກວ່ງແຂນ ສາວຕິກວ່າ ສາວຕິກ ຫຍັງວະ ລູກແກວ່ງແຂນວ່າ ມາມ່າ ເລັກຫຼ້າ ເຊເວີຊົວຊີ ຂ້ອຍຢາກເລືອກເອົາກະແລັມ ກະແລັມ ຈັ່ງຊີ້ນະ ສາວຕິກວ່າ ບໍ່ມີເງິນ ແພງ ສາວຕິກດຶງລູກມາແລ້ວ ເປັນແນວນີ້. ອັນນີ້ເປັນຄາແຣັກເຕີທີ່ສາວຕິກປ່ຽນ ຕັ້ງແຕ່ທີ່ສາວຕິກໄປຢູ່ຝຣັ່ງເສດ ມັນປ່ຽນ. ເມື່ອກ່ອນສາວຕິກຊິປະຊົດຄົນບໍ່ເປັນ ແຕ່ຊຸມື້ນີ້ສາວຕິກກໍເລີຍປະຊົດເປັນ. ກໍສາວຕິກກໍບໍ່ໄດ້ປະຊົດແຮງຫຼາຍດອກທຸກຄົນ ເພາະວ່າລາວພິລຶກພິໂລທຸກຄົນ. ສາວຕິກຊື້ທຸກມື້ ທຸກມື້ ມື້ລະສາມເວລາ ໄປຊື້ກະແລັມມາ ແຕ່ວ່າລາວຍັງມາຕົວະກັນໄດ້ 36,000 ກີບ ລືມກັນ 20,000 ກີບ ກໍອີເອົາຫຍັງກັນແກ່ ລືມກັນ 20 ຫຼືວ່າ 10 ລາວເອົາກັບສາວຕິກ 56 ຄວາມຈິງ 36 ລືມ 20,000 ກີບ ພິລຶກພິໂລທຸກຄົນ ກໍພິລຶກເອົາແທ້ວ່າ ກໍແບບ ເຂົາກໍຄືວ່າແຫຼະ ບໍ່ມີຄວາມຊື່ສັດຈັກດີຈັ່ງຊີ້ນະ. ອັນນີ້ເປັນເລື່ອງທີສາມ ເປັນສາມເລື່ອງແປະ. ບັດນີ້ສາວຕິກກໍບໍ່ເປັນຕາເຊື່ອໃຈ ມັນເປັນຕາຢ້ານລະທຸກຄົນ ເປັນຕາຢ້ານ. ສາວຕິກຢາກໜີຈາກຫຼວງພະບາງໄປໄວໆນະເດ້. ຢູ່ວຽງຈັນສາວຕິກບໍ່ໄດ້ເຈີຫຼາຍ ເພາະວ່າຢູ່ວຽງຈັນສ່ວນຫຼາຍສາວຕິກກໍບໍ່ໄດ້ໄປທ່ຽວໃສ ກໍມີແຕ່ຕື່ນແລ້ວມາກໍນອນ ແລ້ວກໍໄປທ່ຽວເບິ່ງອັນຕະຫຼາດ ອັນພາລູກໄປຫຼິ້ນຈັ່ງຊີ້ນະ. ສາວຕິກບໍ່ມີເວລາໄປກິນເຂົ້າ ບໍ່ມີຫຍັງຫຍັງ ມີແຕ່ສ່ວນຫຼາຍສາວຕິກອໍເດີຢູ່ອອນລາຍຢູ່ວຽງຈັນ. ສາວຕິກກໍເລີຍບໍ່ໄດ້ເຈີ ບໍ່ໄດ້ເຫັນວ່າຢູ່ວຽງຈັນມັນເປັນຈັ່ງໃດ ຄົນຢູ່ວຽງຈັນເຂົາໂກງ ເຂົາເຮັດໜ້າເລືອດແບບອັນຄົນຢູ່ຫຼວງພະບາງ ໜ້າເລືອດແບບແມ່ຄ້າບາງຄົນຢູ່ຫຼວງພະບາງບໍ່ ວ່າຊັ້ນ. ແຕ່ອີກອາທິດໜຶ່ງສາວຕິກຊິລອງພິສູດເບິ່ງຢູ່ວຽງຈັນຊິມີບໍ່ ແຕ່ກໍຊິບໍ່ໄດ້ພິສູດດອກເບາະ ເພາະວ່າຢູ່ວຽງຈັນມັນມີແອັບອັນສັ່ງອາຫານທີ່ວ່ອງໄວທັນໃຈຈັ່ງຊີ້ນະ. ຫັ້ນແຫຼະ ໄປ ມາລະບາຍຊື່ໆ ຄລິບນີ້ຫັ້ນແຫຼະທຸກຄົນ. ຝາກບອກແດ່ທຸກຄົນ ຜູ້ໃດທີ່ມີແບບອັນ ມີໝູ່ມີຄູ່ ຫຼືວ່າມີອັນຍາດພີ່ນ້ອງທີ່ເປັນແມ່ຄ້າ ຝາກບອກ ບໍ່ຕ້ອງໜ້າເລືອດຫຼາຍທຸກຄົນ. ເຖິງວ່າຊິເຫັນເຂົາເປັນເມຍຝຣັ່ງ ມາກັບຝຣັ່ງ ກໍບໍ່ຕ້ອງໜ້າເລືອດດອກທຸກຄົນ. ເຂົາເຈົ້າບໍ່ໄດ້ລວຍ ເປັນຫຍັງຕ້ອງໜ້າເລືອດ? ກໍໜ້າຈະແບບ ບໍ່ຊ່າງຊິເວົ້າ ໂອ້ຍ ຝາກບໍ່ຕ້ອງໜ້າເລືອດ ແລ້ວກໍຝາກຄົນທີ່ຊິມາທ່ຽວຫຼວງພະບາງ. ອັນນີ້ສາວຕິກເວົ້າເຈາະຈົງສະເພາະຫຼວງພະບາງ ເພາະວ່າເລື່ອງມັນເກີດຂຶ້ນຢູ່ລະຫວ່າງຫຼວງພະບາງ. ຝາກທຸກຄົນ ຄົນຕ່າງປະເທດ ບໍ່ວ່າຄົນໄທ ຫຼືວ່າຄົນລາວດ້ວຍກັນທີ່ມາທ່ຽວ ຝາກແມ່ຄ້າຫຼວງພະບາງໜ້າເລືອດຫຼາຍທຸກຄົນ ໜ້າເລືອດຫຼາຍ. ເພາະວ່າສາວຕິກເຈີມາປະມານສາມສີ່ຄົນ ມັນກໍໜ້າເລືອດຊີ້ນະ ສາມສີ່ນັ້ນແຫຼະ ກໍໜ້າຈະມີຫຼາຍຢູ່ ບໍ່ໝົດ ແຕ່ໜ້າຈະມີຫຼາຍ ຄຳວ່າໜ້າເລືອດ ແບບ ກົງກັນໜ້າດ້ານໆ. ໄປລະ ເວົ້າລະຂອງຂຶ້ນ ໄປລະ ຊິໄປກິນເຂົ້າ ຊິໄປນັ່ງອັນທ່າຊົມຢູ່ລຸ່ມກ່ອນ. ໄປ ເຈີກັນໃໝ່ຄລິບໜ້າທຸກຄົນ ບາຍບາຍ.